ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ເຮົາກໍຈະມີຂ່າວມາເລົ່າກ່ຽວກັບພີ່ນ້ອງລາວມົ້ງເຮົາເນາະພີ່ນ້ອງ ເພາະວ່າຊ່ວງນີ້ເຈົ້າໜ້າທີ່ໄອສ໌ທີ່ເຮົາເຫັນຂ່າວທີ່ເຂົາເຈົ້າລົງກວດແບບເຂັ້ມງວດ ເລາະເຄາະປະຕູບ້ານເນາະ ບໍ່ໃຫ້ລອດແມ້ແຕ່ຫຼັງດຽວເນາະ. ບາງຄົນເຂົາເຈົ້າກະເຂົ້າໄປຈັບກຸມເອົາຢູ່ໃນບ້ານເລີຍ ແຕ່ວ່າປັດຈຸບັນນີ້ກະເຮົາເຫັນຂ່າວພີ່ນ້ອງລາວມົ້ງເຮົາກະຖືກຈັບເນາະ ຢູ່ທີ່ລັດຄາລິຟໍເນຍ ຄາລິຟໍເນຍກະມີ ມິນນີໂຊຕາກະມີເນາະ. ຕາມທີ່ເຮົາເຫັນຂ່າວ ເຮົາກະຊິມາເລົ່າໃຫ້ທຸກຄົນໄດ້ຟັງ ເພາະວ່າເຈົ້າໜ້າທີ່ໄອສ໌ ຫຼືວ່າເຈົ້າໜ້າທີ່ທີ່ມາຈາກລັດຖະບານກາງກະໄດ້ຈັບກຸມເນາະ ພີ່ນ້ອງລາວມົ້ງເຮົາເປັນຈຳນວນ 10 ຄົນ ສີ່ຄົນຈະມາຈາກແຄລິຟໍເນຍເນາະ ເມືອງຊາກຣາເມນໂຕ ແລະ ອີກຫົກຄົນນັ້ນມາຈາກລັດມິນນີໂຊຕານັ້ນເອງເນາະພີ່ນ້ອງ. ບາງຄົນອາດຈະຖາມວ່າ ຄະດີຂອງເຂົາເຈົ້າແມ່ນຫຍັງ? ເຂົາເຈົ້າເຮັດຫຍັງຜິດເນາະ? ຄະດີຂອງເຂົາເຈົ້ານີ້ຈະລວມ ເຮົາຈະເວົ້າລວມໆເນາະ ເພາະວ່າຄະດີນີ້ຈະອອກມາຄ້າຍຄືກັນເນາະ. ບາງຄົນກໍອາດຈະມີຄວາມຜິດຖານລ່ວງລະເມີດທາງເພດເດັກເນາະ, ຄະດີທີ່ມີຂໍ້ຫາບຸກລຸກລັກຊັບ, ຄະດີປຸ້ນຈີ້ເນາະ, ຄະດີຄາດຕະກຳ, ຄະດີໃຊ້ອາວຸດປືນເນາະ, ໃຊ້ຄວາມຮຸນແຮງ. ອັນນີ້ກໍເປັນຄະດີທີ່ມັນເກີດຂຶ້ນຜ່ານມາແລ້ວ. ບາງຄົນກໍອາດຈະຄະດີຍ້ອນຫຼັງປະມານ 10 20 ປີ ຢ່າງໜ້ອຍກໍ 20 ປີຜ່ານຫຼັງ. ແມ່ນ ແມ່ນ ຫຼາຍສິບປີແລ້ວເນາະ ທີ່ຄະດີເພິ່ນມາ ເພິ່ນລະກະ ເພິ່ນກະໃຊ້ໂທດມາແລ້ວ. ແມ່ນ ຖືວ່າສານໄດ້ຕັດສິນລົງໂທດ ແລະ ບຸກຄົນເຫຼົ່ານີ້ເຂົາເຈົ້າກໍໄດ້ຮັບໂທດໄປແລ້ວເນາະ. ປັດຈຸບັນເຂົາເຈົ້າກໍໄດ້ກັບຄືນມາໃຊ້ຊີວິດຢູ່ໃນຊຸມຊົນ, ບາງຄົນກໍມີຄອບຄົວ, ໄດ້ສ້າງຄອບຄົວໃໝ່ ແລ້ວກໍມີລູກເນາະ, ມີຫຼານ ມີຫຼານກໍມີ. ແມ່ນ ແລະ ອີກຢ່າງໜຶ່ງ ເຂົາເຈົ້າກໍມີວຽກເຮັດງານທຳ, ແຕ່ວ່າຄືເຮົາເຫັນຂ່າວນັ້ນແຫຼະ ປັດຈຸບັນນີ້ບ້ານເມືອງມັນມີການປ່ຽນແປງເນາະ, ເຈົ້າໜ້າທີ່ໄອສ໌ກໍລົງກວາດລ້າງບັນດາຄົນທີ່ເຄີຍກະທຳຄວາມຜິດໃນອະດີດເນາະ. ເຖິງແມ່ນປັດຈຸບັນເຮົາຈະປ່ຽນຈິດປ່ຽນໃຈມາເປັນຄົນດີແລ້ວກໍຕາມ, ແຕ່ວ່າ ຄະດີບໍ່ລຶບລ້າງເນາະ. ແມ່ນໆ ຄະດີຍັງຄືເກົ່າ. ເພາະວ່າເປັນຫຍັງຈຶ່ງວ່າຄະດີຍັງຄືເກົ່າ? ເພາະວ່າ ນະມື້ນັ້ນ ນະຕອນນັ້ນ ບຸກຄົນເຫຼົ່ານີ້ເຂົາເຈົ້າອາດຈະໄດ້ຮັບຄຳສັ່ງສານ, ຖືກເນລະເທດ ແລ້ວກໍໄດ້ເຊັນຍອມຮັບຕໍ່ເຈົ້າໜ້າທີ່ສານເນາະ ວ່າຍອມຮັບວ່າຈະຖືກສົ່ງກັບເມືອຍັງປະເທດລາວ. ແຕ່ວ່າເນື່ອງຈາກວ່າໃນອະດີດປະເທດລາວບໍ່ໄດ້ມີຂໍ້ຕົກລົງລະຫວ່າງການສົ່ງຄົນລາວທີ່ອົບພະຍົບມາຢູ່ສະຫະລັດອາເມລິກາ ຜູ້ທີ່ກະທຳຄວາມຜິດ ຫຼືວ່າຢູ່ແບບຜິດກົດໝາຍ ສົ່ງກັບຄືນເມືອຍັງປະເທດລາວ. ເພາະສະນັ້ນ ນະມື້ນັ້ນເນາະ ນະຕອນນັ້ນ ເຂົາເຈົ້າກະເລີຍບໍ່ໄດ້ກັບບ້ານ, ກະຄິດວ່າມັນບໍ່ເກີດຫຍັງຂຶ້ນ ເພາະວ່າມັນ ລັດຖະບານບໍ່ຮັບ. ແຕ່ວ່າມາປັດຈຸບັນນີ້ ບ້ານເມືອງມີການປ່ຽນແປງ, ເພາະສະນັ້ນ ເຂົາເຈົ້າກະເລີຍຖືກເຈົ້າໜ້າທີ່ໄອສ໌ນີ້ຈັບຕົວໄວ້ ເພື່ອຈະສົ່ງກັບຄືນເມືອຍັງປະເທດຕົ້ນທາງນັ້ນເອງເນາະ. ປະເທດຕົ້ນທາງມາຈາກໃສ? ກະມາຈາກປະເທດລາວ. ມາຈາກໃສກະກັບໄປບ່ອນຫັ້ນ. ບໍ່ແມ່ນແຕ່ວ່າຄົນລາວເນາະ, ຄົນປະເທດອື່ນໆກະຄືກັນ, ບໍ່ວ່າຈະເປັນປະເທດເພື່ອນບ້ານເຮົາເນາະ, ປະເທດຂະເໝນບໍ ຫວຽດນາມບໍ ຈັ່ງຊີ້ເນາະ. ອັນນີ້ກະແມ່ນອີກຂ່າວໜຶ່ງທີ່ເຮົາກະມາເລົ່າໃຫ້ທຸກຄົນຟັງ. 10 ຄົນນັ້ນມີໃຜແດ່ ອຸ່ນຮູ້ບໍ່? 10 ຄົນນັ້ນບໍ່? ເອົາຜູ້ທຳອິດເນາະ. ຄົນທຳອິດຊື່ວ່າ ຈູລໍ ຈູຫຍັງ? ຕາວລູ. ຕາວລູ. ແມ່ນ. ຄົນທີສອງຊື່ປາວຫ້າງ ມາຈາກຄາລິຟໍເນຍ ຊາກຣາເມນໂຕ ສອງຄົນນີ້. ແມ່ນເນາະ. ແລະ ທີສາມ ຄົນທີສາມ ໄນຊຽງ ກະມາຈາກຄາລິຟໍເນຍ ຊາກຣາເມນໂຕຄືກັນ. ຄົນທີສີ່ ລົວຕໍ. ແມ່ນ ກະຈາກຄາລິຟໍເນຍ ຊາກຣາເມນໂຕເນາະ. ແມ່ນ ພາຍໃນສີ່ຄົນນີ້ ພີ່ນ້ອງ ນອກຈາກສີ່ຄົນທີ່ມາຈາກລັດແຄລິຟໍເນຍແລ້ວ ຍັງມີຈຳນວນຫົກຄົນທີ່ມາຈາກລັດມິນນີໂຊຕາເນາະ. ໃນນັ້ນກໍມີລູມົວ, ໂມງເຊງ, ເຢຍຊົງ, ເຢງວ່າງ, ເຢງປ້າ, ເມັງວ່າງເນາະ. ບັນດາລາຍຊື່ເຫຼົ່ານີ້ເຮົາກໍຄິດວ່າຄືຊິບໍ່ແມ່ນແບບວ່າພີ່ນ້ອງລາວລຸ່ມເນາະ, ກໍຊິເປັນພີ່ນ້ອງລາວເຜົ່າມົ້ງຂອງເຮົານັ້ນເອງເນາະພີ່ນ້ອງ. ຈຳນວນ 10 ຄົນທີ່ຖືກເຈົ້າໜ້າທີ່ໄອສ໌ໄດ້ກັກຕົວ ນະປັດຈຸບັນ ນະລ່າສຸດທີ່ເຮົາໄດ້ເຫັນຂ່າວເນາະ. ແມ່ນໆ. ອັນນີ້ກໍເປັນຂ່າວໜຶ່ງທີ່ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງ, ແຕ່ວ່ານອກຈາກບັນດາບຸກຄົນເຫຼົ່ານີ້ແລ້ວເນາະພີ່ນ້ອງ, ເຮົາກໍຄິດວ່າເຮົາກໍຍັງມີບັນດາລາຍຊື່ພີ່ນ້ອງຄົນລາວເຮົາຢູ່, ຫາກແຕ່ວ່າເຮົາຊິໄປລວບລວມລາຍຊື່ວ່າມີຈັກຄົນເນາະ ມາເລົ່າໃຫ້ທຸກຄົນໄດ້ຟັງ, ເພາະວ່າປັດຈຸບັນນີ້ເຮົາກໍຄິດວ່າ ເອົ້າ ຄືຊິງຽບໆແທ້ ຄືຊິບໍ່ມີຄົນລາວເຮົາຖືກຈັບຊ່ວງນີ້. ຍັງມີຫຼາຍຢູ່. ແມ່ນ, ແຕ່ວ່າເຮົາກໍໄດ້ມາເຫັນຂ່າວໃໝ່ໆນີ້ເນາະ ທີ່ເຂົາເຈົ້າຫາກໍອອກມາ ກໍຖືວ່າມີຈຳນວນຫຼາຍຄົນຢູ່ເນາະ. ແມ່ນໆ. ແຕ່ວ່າຄົນໃດເນາະ ທີ່ວ່າມີລາຍຊື່ທີ່ຖືກໄປລາຍງານຕົວ, ບາງຄົນເຈົ້າໜ້າທີ່ໄອສ໌ເພິ່ນກໍໃຫ້ໂອກາດກັບບ້ານ ແລະ ມາສະເໜີຕົວໃໝ່. ບາງຄົນເຂົາເຈົ້າບອກວ່າປີໜ້າຈຶ່ງກັບມາໃໝ່, ແຕ່ຫຼັງຈາກກັບບ້ານໄປແລ້ວ ກໍໄດ້ຮັບໜັງສືມາຕາມພາຍຫຼັງເນາະ ປະມານ 3 ເດືອນໃຫ້ໄປສະເໜີຕົວ. ແມ່ນ. ບາງຄົນກໍ 2 ອາທິດກໍກັບໄປໃໝ່ເນາະ. ອັນນີ້ມັນເປັນ ບໍ່ແນ່ນອນເນາະ. ແມ່ນໆ ມັນບໍ່ແນ່ນອນ ແລ້ວມັນກໍຄາດເດົາບໍ່ໄດ້. ແຕ່ວ່າທຸກຄົນຢ່າລືມວ່າ ຖ້າຫາກວ່າເຈົ້າໜ້າທີ່ໄອສ໌ເຂົາບໍ່ໄດ້ກັກຕົວເຮົາ, ເຂົາປ່ອຍເຮົາກັບບ້ານໂດຍທີ່ໃຫ້ໂອກາດເຮົານັ້ນ, ເຮົາຄວນກັບມາເພື່ອຈະຕຽມຕົວຕຽມພ້ອມເນາະ ວ່າຖ້າຫາກວ່າມື້ໜຶ່ງເຈົ້າໜ້າທີ່ໄອສ໌ເຂົາເຈົ້າມາຈັບຕົວເຮົາຢູ່ບ້ານ, ມາເຖິງບ້ານນີ້ ເຮົາຄວນເຮັດແນວໃດເນາະ? ສິ່ງທີ່ເຮົາຄວນຕຽມກໍຄື ຕຽມໃຈຊະກ່ອນ. ແມ່ນ. ສອງ ແມ່ນເຮົາຕ້ອງຕຽມເງິນເນາະ, ຕຽມເງິນ ບໍ່ໄດ້ໝາຍຄວາມວ່າຕຽມເງິນເພື່ອທີ່ຈະເອົາໄປນຳເນາະ, ຕຽມເງິນເພື່ອວ່າຝາກລູກຝາກເມຍໄວ້. ຖ້າຫາກວ່າບັງເອີນມື້ນັ້ນຖືກວ່າເປັນມື້ທີ່ເຮົາໂຊກຮ້າຍ ເຈົ້າໜ້າທີ່ໄອສ໌ຈັບໄປ, ເວລາໄປຮອດເມືອງລາວ ມັນຈຶ່ງບໍ່ຂັດສົນເນາະ, ເຮົາຈຶ່ງບໍ່ລຳບາກ. ແລະ ອີກຢ່າງໜຶ່ງ ເຮົາກໍຕ້ອງຕິດຕໍ່ພີ່ນ້ອງຢູ່ປະເທດລາວຫັ້ນໄວ້ສາກ່ອນວ່າ ຖ້າຫາກວ່າມື້ໜຶ່ງເຮົາຖືກສົ່ງກັບເມືອເມືອງລາວ ແລ້ວເຮົາຈະເຮັດແນວໃດ. ແຕ່ວ່າສຳລັບຄົນທີ່ບໍ່ມີພີ່ ບໍ່ມີນ້ອງ ບໍ່ມີໃຜເລີຍ ອາດຈະມີຄວາມກັງວົນໃຈ. ແມ່ນ ມີສິ່ງໜຶ່ງເຮົາຊິບອກໃຫ້ທຸກຄົນຮູ້ ຄົນຢູ່ອາເມລິການີ້ເນາະ, ເຮົາຕ້ອງດາວໂຫຼດ WhatsApp ໄວ້ ເພື່ອຕິດຕໍ່ຄົນຢູ່ປະເທດລາວ. ແມ່ນ. ເພາະວ່າສ່ວນຫຼາຍເຂົາເຈົ້າກໍໃຊ້ແຕ່ WhatsApp ແມ່ນ ແລ້ວກໍ Facebook. ເຮົາຕ້ອງຕິດຕັ້ງສອງຢ່າງນີ້ໄວ້ ເວລາຄົນທີ່ຜູ້ໃດຜູ້ໜຶ່ງຖືກສົ່ງໄປເມືອງລາວ. ແມ່ນແລ້ວເນາະ ເພາະວ່າຫຍັງ? ສິ່ງທີ່ເຮົາຄວນເຮັດກໍຄືເຮົາດາວໂຫຼດ WhatsApp ໄວ້ໂລດ ເພາະວ່າມັນໂທຫາກັນໄດ້ງ່າຍ ໂດຍທີ່ບໍ່ຈຳເປັນຕ້ອງໂທຜ່ານ Facebook. ບາງເທື່ອເຮົາເມືອຮອດເມືອງລາວ ເຮົາເຂົ້າ Facebook ຂອງເຮົາເອງບໍ່ໄດ້ ເພາະວ່າເຮົາຕ້ອງໄດ້ໃຊ້ໂທລະສັບຂອງເຈົ້າໜ້າທີ່ ແມ່ນ ຢູ່ທີ່ສູນອັນຮັບຕ້ອນຊົ່ວຄາວນັ້ນເນາະ. ເພາະວ່າຫຍັງ? ເພາະວ່າເຮົາມີແຕ່ເບີໂທຂອງຄົນຢູ່ທາງອາເມລິກາ ເຮົາເອົາໃຫ້ເຈົ້າໜ້າທີ່ເພິ່ນວ່າ ໂອ້ ເຈົ້າຊ່ອຍຕິດຕໍ່ເບີນີ້ໃຫ້ຂ້ອຍແດ່ ເຂົາເຈົ້າກໍສາມາດຕິດຕໍ່ໄດ້ ເພາະວ່າຄົນຢູ່ທາງປະເທດລາວ ເຂົາເຈົ້າໃຊ້ນຳເບີ WhatsApp ເປັນສ່ວນໃຫຍ່. ແມ່ນແຫຼະ ເຂົາເຈົ້າຕິດຕໍ່ຫາກັນໄດ້ງ່າຍ. ແມ່ນ. ແລ້ວອີກຢ່າງໜຶ່ງເນາະ ຖ້າຫາກວ່າຄົນໃດທີ່ບໍ່ມີພີ່ມີນ້ອງ ຫຼື ບໍ່ມີໃຜເລີຍ ແຕ່ຖ້າຫາກວ່າພີ່ນ້ອງຢູ່ທາງນີ້ມີຄວາມກັງວົນ ແລ້ວຕ້ອງການຄວາມຊ່ວຍເຫຼືອ ເຮົາກໍມີ Double Displacement ແມ່ນ ທີ່ເພິ່ນໃຫ້ການຊ່ວຍເຫຼືອເນາະ ສາມາດຕິດຕໍ່ຫາເພິ່ນໄດ້. ກະຕິດຕໍ່ຫາເພິ່ນຢູ່ ເຮົາຊິຂຶ້ນໜ້າຈໍນີ້ແຫຼະ Double Displacement. ແມ່ນເນາະ. ເພິ່ນກໍມີຕຽມພ້ອມຈະຊ່ວຍທຸກສິ່ງທຸກຢ່າງ. ແມ່ນ. ມີຄຳຖາມອີ່ຫຍັງກໍໄດ້ ກ່ຽວກັບພີ່ນ້ອງໄປຮອດຫຼືບໍ່ ຫຼືວ່າຄົນທີ່ເຮັດແບບໃດເນາະ. ແມ່ນແລ້ວ. ແຕ່ລະສະເຕັບ ແຕ່ລະສະເຕັບ ເພິ່ນກໍຊິແນະນຳໃຫ້. ແມ່ນໆ ເພາະວ່າເພິ່ນເປັນຜູ້ທີ່ມີນ້ຳໃຈຢາກຊ່ອຍເຫຼືອຄົນລາວເຮົາ ຜູ້ທີ່ຕົກທຸກໄດ້ຍາກ ເວລາໄປຮອດແລ້ວບໍ່ມີພີ່ມີນ້ອງ. ຖ້າຫາກວ່າພີ່ນ້ອງຢູ່ນີ້ ຢູ່ທາງສະຫະລັດອາເມລິກາ ມີຄວາມກັງວົນໃຈວ່າ ໂອ້ ສະມາຊິກພາຍໃນຄອບຄົວ ຫຼືວ່າຍາດຕິພີ່ນ້ອງສົ່ງເມືອເມືອງລາວ ຊິຢູ່ຈັ່ງໃດກິນຈັ່ງໃດ ແມ່ນໃຫ້ຕິດຕໍ່ Double Displacement ເນາະພີ່ນ້ອງ. ອັນນີ້ກໍເພື່ອລາວຊ່ອຍລາວ ຊ່ອຍເຫຼືອເຊິ່ງກັນແລະກັນເນາະ. ເພິ່ນກໍໃຫ້ຄວາມຮ່ວມມື ແລະ ໃຫ້ການຊ່ວຍເຫຼືອເປັນຢ່າງດີເນາະພີ່ນ້ອງ. ບໍ່ວ່າຄົນຊິຕົກທຸກໄດ້ຍາກ ແຕ່ວ່າເພິ່ນກໍບອກວ່າອັນນີ້ແມ່ນມະນຸດສະທຳນ້ຳໃຈເນາະ, ຄຳວ່າມະນຸດເຮົາຕ້ອງໄດ້ຊ່ອຍເຫຼືອເຊິ່ງກັນແລະກັນ. ແລະອີກຢ່າງໜຶ່ງເນາະ ເຮົາກໍໄດ້ລົງຄລິບໄປກ່ຽວກັບຈອນນີ. ແມ່ນ. ເນາະ, ຈອນນີກະຖືວ່າ ນະປັດຈຸບັນນີ້ກະມີຫຼາຍຄົນທີ່ຍື່ນມືເຂົ້າມາຊ່ອຍເຫຼືອລາວ ເພາະວ່າ ກະຂອບໃຈເນາະ ທີ່ເພິ່ນ ແມ່ນ ທີ່ຫຼາຍໆຄົນທີ່ຕິດຕໍ່ເຂົ້າມາຫາເຮົາ ແບບວ່າທີ່ມີນ້ຳໃຈຊ່ອຍຈອນນີ ເຮົາກໍຂໍຂອບໃຈເບິດທຸກຜູ້ທຸກຄົນ ແມ່ນ ທີ່ມີນ້ຳໃຈເນາະ. ຂອບໃຈທຸກຄົນແທນຈອນນີເດີພີ່ນ້ອງເດີ. ແລະອີກຢ່າງໜຶ່ງ ເຮົາກໍມີຜູ້ໃຫຍ່ໃຈດີທີ່ເພິ່ນຢາກໄປຢາມເບິ່ງຈອນນີວ່າລາວຢູ່ຈັ່ງໃດ ກິນຈັ່ງໃດເນາະ, ເພາະວ່າເຂົາເຈົ້າກໍຢາກໃຫ້ຢິບຍື່ນໂອກາດໃຫ້ລາວ ເພື່ອຢາກໃຫ້ລາວມີຊີວິດທີ່ດີຂຶ້ນ. ແຕ່ວ່າມັນກໍຍັງຢູ່ໃນຂັ້ນຕອນທີ່ວ່າຈອນນີລາວຊິຕັດສິນໃຈວ່າຈັ່ງໃດເນາະ. ແມ່ນ. ເຮົາກໍຊິຕິດຕາມເລື່ອງລາວຂອງລາວໄປນຳກັນເນາະພີ່ນ້ອງ. ຖ້າຫາກວ່າເຮົາມີໂອກາດໄດ້ມີຄົນໄປຖ່າຍຄລິບວ່າ ຫຼືວ່າເຮົາໄດ້ໄປເຫັນເລື່ອງລາວຂອງເພິ່ນ ຫຼືໄດ້ຍິນເລື່ອງລາວຂອງເພິ່ນທີ່ວ່າເຮົາໄປອັບເດດ ແລ້ວເຮົາກໍຊິມາເລົ່າໃຫ້ທຸກຄົນຟັງວ່າຊີວິດຂອງລາວນັ້ນ ຫຼັງຈາກທີ່ຫຼາຍໆຄົນສະເໜີໂອກາດທີ່ຈະຊ່ອຍເຫຼືອລາວ ວ່າມັນຈະມີການປ່ຽນແປງໄປໃນທິດທາງໃດ ເຮົາກໍຊິມາເລົ່າໃຫ້ທຸກຄົນໄດ້ຮັບຮູ້ ແລ້ວກະຕິດຕາມຊີວິດລາວໄປພ້ອມໆກັນ. ໂອເຄເນາະ, ສຳລັບຄລິບນີ້ເຮົາກໍຊິເອົາໄວ້ພຽງເທົ່ານີ້. ເຈີກັນຄລິບໜ້າ. ໂອເຄເນາະ ບາຍບາຍ ພີ່ນ້ອງ, ບາຍບາຍ.